ຕອນເຊົ້າ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍທຸກຄົນ. 5 ໂມງກັບ 18 ນາທີ ປະມານນີ້ແຫຼະທຸກຄົນ. ອ້າຍເຄຫາກະຕື່ນນອນນະທຸກຄົນ. ຂ້າງຫຼັງຄືເຮືອນອ້າຍເຄນະ. ຕອນນີ້ຢູ່ບ້ານນະທຸກຄົນເອີຍ. ຊ່ວງນີ້ກະເຮັດໄຮ່ເຮັດນານີ້ແຫຼະ. ອ້າຍເຄບໍ່ໄດ້ອອກໄປໃສ ບໍ່ໄດ້ມີເວລາໄປອັດວິດີໂອວິຖີຊີວິດຊາວບ້ານໃຫ້ທຸກຄົນໄດ້ເບິ່ງນະ. ຄືວ່າຫັ້ນແຫຼະທຸກຄົນເອີຍ. ຕອນນີ້ກະຢູ່ບ້ານ ເພາະວ່າມື້ຄືນນີ້ຝົນຕົກ ຝົນຕົກແຮງມື້ຄືນນີ້. ຕອນນີ້ອ້າຍເຄກະຊິລົງໄປຈອບເຮືອ ເຮືອຢູ່ເຊຫັ້ນແຫຼະທຸກຄົນເອີຍ. ແລ້ວກະຈະຖືອັນນີ້ມານຳ ເພາະວ່າຊິສະນຳເຮືອນະ. ດຽວ ນີ້ແຫຼະບັນຍາກາດໝູ່ບ້ານ ໃນໝູ່ບ້ານອ້າຍເຄຍາມຕອນເຊົ້ານະທຸກຄົນ. ເຂົາເຈົ້າຕຳເຂົ້າເດ້ທາງນັ້ນ ຕຸ້ມ ຕຸ້ມ ຕຸ້ມຢູ່. ເຮືອນຊານກໍຈະປູກໄວ້ແຖວນີ້ແຫຼະ ມັນຈະເປັນທາງນະ. ໝູ່ບ້ານທີ່ຍັງບໍ່ທັນມີໄຟຟ້າຫັ້ນແຫຼະທຸກຄົນເອີຍ. ທຸກຄົນໜ້າຈະເຄີຍເບິ່ງວິດີໂອອ້າຍເຄດອກ ອ້າຍເຄຈະຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດນະ ໝູ່ບ້ານອ້າຍເຄ. ຫຼານສາວກຳລັງຕຳເຂົ້າເລີຍຍາມເຊົ້າ. Ye mia. Po agi chutu me. Sa. Ble a po agi. Bapa. Apa buni? Apa burung he? Ke. Po. ຝົນຕົກແລ້ວທຸກຄົນນະ. ໃນຊ່ວງຝົນຕົກຫຼາຍນະ ຝົນຕົກແຮງ ຊ່ວງນ້ຳຖ້ວມ ໃນວິດີໂອກ່ອນ ແຖວນີ້ອາດຈະແມ່ນເຕັມໄປດ້ວຍນ້ຳເບິດແຖວນີ້ທຸກຄົນ. ກົກມະຂາມເຂົາເຈົ້າລົ້ມເບິດເລີຍ ລົ້ມໃນຊ່ວງນ້ຳຖ້ວມຫັ້ນແຫຼະ. ແຕ່ວ່າບ້ານອ້າຍເຄ ນ້ຳຍັງບໍ່ໄດ້ຮອດບ້ານ ຍັງບໍ່ໄດ້ຮອດບ້ານ ນ້ຳຫຼາຍ. ບໍ່ ຝົນຕົກເດ້ຕອນນີ້ນະ. ຈາກອັນເຮືອນອ້າຍເຄໄປຫານ້ຳເຊກໍປະມານ 200 ແມັດ. ເຈົ້າມາຫຼິ້ນໂທລະສັບເດ້. ຈັກເຮືອຈະຈອດໄວ້ແຖວນີ້ນະ. ໂອ້ ຝົນຕົກແຮງເດ້ທຸກຄົນເອີຍ. ຕຸ້ມ ເຈົ້າໄປໃສວະ? ຢູ່ແຕ່ເຊົ້າເລີຍ. ເຂົາເຈົ້າໄປເອົາອີ່ຫຍັງເນາະ? ໄປເອົາເຮືອ ເພາະວ່າ ໂອ້ ເອົາ ຊິສາເຮືອກ່ອນ. ນັ້ນແຫຼະ ເຮືອ ໂອເຄ ເຮືອໂຕນ້ອຍຫັ້ນແຫຼະທຸກຄົນ. ລະບາຍຄັບ. ສະນ້ຳເຮືອແລ້ວແລ້ວນະທຸກຄົນ. ຕອນນີ້ຝົນກຳລັງຊິຕົກຕອນເຊົ້າ ຕອນນີ້ກໍລ້າງນາກະແລ້ວ. ມາ ມຸ່ງໜ້າອອກນາຕໍ່ບາດນີ້ທຸກຄົນ. ອອກດຳນາຄືເກົ່າ ຍັງດົນນະ ມີອີກເດືອນໜຶ່ງນະທຸກຄົນ ເພາະວ່າຊ່ວງນີ້ບໍ່ມີກາເລີຍທຸກຄົນ ບໍ່ມີກາດຳ ກໍເລີຍແບບວ່າມັນຕ້ອງດົນ ຖ້າກາທີ່ຫວ່ານໃໝ່ນະ. ປີນີ້ກະຫວ່ານກາໄດ້ສາມເທື່ອ ສາມລອບ ຫວ່ານກາ ຖ້າກາໂຕຫວ່ານໃໝ່ຫັ້ນແຫຼະ ຊິດຳນະ ກາໂຕນ້ຳຖ້ວມມັນໃສ່ບໍ່ໄດ້ ເວລາເຮົາດຶງເຮົາຫຼົກມັນຂາດ. ເມື່ອຍທຸກຄົນ ຂຶ້ນໄປຟັງສຽງ. ໃນຊ່ວງນ້ຳຖ້ວມນະ ມັນຈະມາດິນຊາຍ ເຫັນບໍ່? ດິນຊາຍມາຈາກນ້ຳຖ້ວມແລ້ວໂຕນີ້. ນີ້ ຮອດພີ້ເລີຍນ້ຳ ໃນຊ່ວງນ້ຳຖ້ວມນະ. ນີ້ ຮອດນີ້ ຂານີ້. ບັນຍາກາດຍາມເຊົ້າ ເອີຍ ທຸກຄົນ ຄວາຍອ້າຍເຄເດ້ຫັ້ນ ຢູ່ນັ້ນ. ແຕ່ຊ່ວງນີ້ນະ ອ້າຍເຄບໍ່ມີເວລາລ້ຽງນະ ມີແຕ່ພໍ່ຫັ້ນແຫຼະ ໃຊ້ພໍ່ເຖົ້າເພິ່ນນັ້ນແຫຼະລ້ຽງ. ກົກພ້າວ ມັນຈະງຽບນະ ບ້ານອ້າຍເຄງຽບທີ່ສຸດເລີຍທຸກຄົນເລີຍ. ສຽງເພງສຽງຫຍັງກໍບໍ່ຄ່ອຍຈະມີນະ ກໍມັນບໍ່ມີໄຟ ກໍບໍ່ໄດ້ມີສຽງເພງແລ້ວເນາະ. ເອີຍ ນັ້ນຄືເຮືອເດ້ ເຮືອເຂົາເຈົ້າດຶງຂຶ້ນໃນຊ່ວງນ້ຳຫຼາຍຫັ້ນແຫຼະ ເຂົາເຈົ້າດຶງຂຶ້ນເລີຍ. ເຮືອອ້າຍເຄກໍດຶງຂຶ້ນຄືກັນ ຮອດບ້ານຄືກັນ ຮອດເຮືອນຄືກັນທຸກຄົນເລີຍ. ແຕ່ວ່າອ້າຍເຄດຶງລົງຊ່ວງໄປຫາຈັບຕັກກະແຕນໃນວິດີໂອນະ ມີຢູ່ດອກໃນວິດີໂອນະທຸກຄົນ. ຫາຈັບຕັກກະແຕນພຸ້ນ ຢູ່ເຂດບ້ານນາຫົວນ້ຳພຸ້ນ ຍ່າງໄປ. Mian tu ka phet. Phet pdong he. Taman, taman, taman. ເຈົ້າຈະເກືອໝູຕອນເຊົ້າເລີຍ. ປານໂທກະຕຽງອະບັງບໍ່? ຫຼານຊາຍເພິ່ນຕາກໜໍ່ໄມ້. ເອີຍ ນີ້ເປັນຫຼານຊາຍອ້າຍເຄເດ້. ເອົາໆ ຕຽງ ຕຽງ ເພິ່ນຫາໜໍ່ໄມ້. ຮູ້ຈັກຫາເງິນແຕ່ນ້ອຍເພິ່ນ. ເອົາ ສູ້ໆ ໃຫຍ່ມາກະຕ້ອງໄດ້ຫາເຮັດແນວອື່ນແລ້ວເນາະ. ນີ້ຄືໝູນ້ອຍ ອາລິເຫຍນາດຳ. ໂອ້ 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 ໝູນ້ອຍເພິ່ນ. ເອົາ ໄກ່ຄືເຈົ້າ ດອກໄມ້. ມັນເປັນດອກທີ່ງາມເດ້. ຄອກໄກ່ຄອກຫຍັງທຸກຄົນເອີຍ ລົກໄກ່ຄອກໄກ່. ຫຼານສາວເພິ່ນກໍຕຳເຂົ້າ. ບັນຍາກາດຍາມເຊົ້າເດ້ທຸກຄົນເອີຍ. ປາໂຕ ເກາະຈາເອີຍ. ອົມ ອົມ ອົມ. ກຳລັງຜັດເຂົ້າເລີຍ ຫຼານສາວເພິ່ນ ຕ້ອງໄດ້ຊ່ວຍວຽກແມ່ນະ ວຽກພໍ່ວຽກແມ່ນີ້ແຫຼະ ຍາມເຊົ້າທຸກຄົນຕ້ອງໄດ້ເຮັດ. ນີ້ ບ່ອນທຳງານ ໂຮງສີແບບດັ້ງເດີມໄດ໋ນີ້. ໂອ້ ການຕຳເຂົ້າຕ້ອງອາໄສດ້ວຍຕີນ ບໍ່ໄດ້ໃຊ້ມືລຸ້ນນີ້. ລຸ້ນນີ້ຕ້ອງໃຊ້ຕີນທຳງານ. ກາງໝູ່ບ້ານແຫຼະຈຸດນີ້ທຸກຄົນເອີຍ. ເອົາ ນະ ນີ້ແຫຼະ ບັນຍາກາດຍາມເຊົ້າທີ່ໝູ່ບ້ານອ້າຍເຄ. ມັນບໍ່ຄ່ອຍຈະມີຜູ້ສາວນະ, ຖ້າວ່າມີຜູ້ສາວກໍອາດຈະເຫັນເຂົາເຈົ້າລົງລ້າງໜ້າຢູ່ໃນຈຸດນ້ຳບາດານຈຸດນັ້ນແຫຼະ. ມັນເປັນຈຸດນ້ຳບາດານໄດ໋ຈຸດນັ້ນ. ນີ້ ສວນ ເຮີ້ຍ ທຸກຄົນເອີຍ. ໂອ້ ເປັດງາມ. ໂອ້ ໄກ່. ໄກ່ງາມເດ້ນະ. ນັ້ນແຫຼະ ຕອນເຊົ້າທຸກຄົນ ຍ່າງໄປຕໍ່ທີ່ບ້ານອ້າຍເຄ ຫຼືວ່າເຮືອນອ້າຍເຄນະ. ທໍ່ 400 ທໍ່ຫ້ອງນ້ຳ ໝູ່ບ້ານອ້າຍເຄກໍມີຄືກັນ. ຄອກແບ້. ບ່ອນຜູກງົວຜູກຄວາຍ. ຂອງເຂົາເຈົ້າໄດ໋ ບໍ່ແມ່ນຄວາຍອ້າຍເຄ. ຕອນນີ້ກໍ 7 ໂມງ ໂອ້ ຍັງບໍ່ຮອດດອກ 5 ໂມງ 6 ໂມງຍັງ. ຕອນນີ້ອ້າຍເຄກໍຊິກຽມ. ກຽມອອກນາໄດ໋ທຸກຄົນນະ ຊິຍ່າງອອກນາເລີຍຕອນນີ້. ຄວາຍກຳລັງກິນຫຍ້າແຕ່ເຊົ້າຢູ່ ຄວາຍເຂົາເຈົ້າບໍ່ໄດ້ມັດນະ.